ທ່ານຜູ້ຊົມລາຍການເທັກໂນລາວຂອງພວກເຮົາທີ່ຮັກແພງ ແລະ ນັບຖື. ຄືພວກເຮົາຮູ້ນຳກັນກ່ຽວກັບແອັບ ແລະ ໂປຣແກຣມ ຫຼືວ່າຊອບແວ. ແອັບ ແລະ ໂປຣແກຣມນີ້ ມັນກໍແມ່ນຊຸດຄຳສັ່ງນະ ດັ່ງທີ່ທ່ານເຫັນຢູ່ໃນຂຽນໃນນີ້ນັ້ນແຫຼະ. ຄຳສັ່ງເພື່ອຫຍັງ? ເພື່ອບໍລິຫານຈັດການຂໍ້ມູນ. ແລະ ຈະບໍລິຫານຈັດການແນວໃດ? ກະຫຼາຍຄົນກໍຮູ້ນຳກັນເນາະ, ແຕ່ວ່າຢາກເວົ້າຕື່ມໜ້ອຍໜຶ່ງ. ການບໍລິຫານຈັດການຂໍ້ມູນນີ້ ມັນກໍຈະມີສາມຂັ້ນຕອນເນາະ, ສາມຂັ້ນຕອນ. ອັນທີໜຶ່ງເອີ້ນວ່າປ້ອນຂໍ້ມູນ, ພາສາອັງກິດເຂົາເອີ້ນວ່າ input. ອັນທີສອງເອີ້ນວ່າ processing ຫຼືວ່າຈັດການເນາະ, ຈັດການ ແລະ ອັນທີສາມເອີ້ນວ່າ output ຫຼືວ່າສະຫຼຸບລາຍງານ. ສະນັ້ນ ແອັບ ຫຼື ໂປຣແກຣມໃດໆກໍຕາມ ວ່າຊັ້ນຊະ, ມັນຈະມີຢູ່ສາມຂັ້ນຕອນດັ່ງກ່າວ. ຄັນມັນບໍ່ມີສາມຂັ້ນຕອນນີ້ ເຮົາບໍ່ສາມາດຈະເວົ້າໄດ້ວ່າແມ່ນໂປຣແກຣມ ຫຼືວ່າແອັບ. ຕົວຢ່າງໃຫ້ທ່ານຮູ້ກໍໄດ້ເນາະ ຄືໂທລະທັດນີ້, ໂທລະທັດ ຫຼື ໂທລະສັບ ຫຼື ຕູ້ເຢັນ ແອເຢັນ ແມ່ນເນາະ, ພວກມັນກໍແມ່ນອຸປະກອນເອເລັກໂທຣນິກໄຟຟ້າ, ແຕ່ບໍ່ແມ່ນໂປຣແກຣມ ບໍ່ແມ່ນແອັບເນາະ, ເຮົາຮູ້ນຳກັນ. ສະນັ້ນລະ ເທັກໂນລາວຈຳກັດຂອງພວກເຮົາກໍໄດ້ພັດທະນາຕາມພາລະບົດບາດທີ່ທາງກະຊວງເທັກໂນໂລຢີເພິ່ນອະນຸມັດເນາະ. ໜ້າທີ່ຂອງເພິ່ນ ຂອງເທັກໂນລາວຈຳກັດຂອງເຮົານີ້ ກໍແມ່ນຜະລິດ ແລະ ຈຳໜ່າຍເນາະ, ຜະລິດ ແລະ ຈຳໜ່າຍໂປຣແກຣມ ແອັບ ຊອບແວ. ແລະ ບາງທ່ານກໍເຫັນໂຄສະນາ ເຫັນຮູບເຫັນພາບໂຕນີ້ນີ້ນະ ແລະ ເຂົ້າໃຈຜິດເນາະ ວ່າເປັນຫຍັງຈຶ່ງມາຂາຍເຄື່ອງຄອມພິວເຕີຫຼາຍແທ້, ຈັກໂນ້ດບຸກກໍມີ ເຊີເວີກໍມີ ອີ່ຫຍັງ ແທັບເລັດແອນດຣອຍ ຫຼື ແທັບເລັດວິນໂດກໍມີເນາະ, ມີຮອດອິນເຕີເນັດເອັກສະພລໍເຣີ. ສະນັ້ນລະ ຄວາມເຂົ້າໃຈຜິດ ຂ້າພະເຈົ້າຈະແກ້ວ່າມັນບໍ່ແມ່ນເນາະ, ນັ້ນຄວາມເຂົ້າໃຈຜິດ ມັນບໍ່ແມ່ນ. ບໍລິສັດເທັກໂນລາວບໍ່ໄດ້ມີພາລະບົດບາດໃນການຊື້ຂາຍຮາດແວ ຊອບແວ ຮາດແວ, ມີໜ້າທີ່ຜະລິດ ແລະ ຈຳໜ່າຍເນາະ ຊອບແວ, ເວົ້າບ່ອນງ່າຍໆ ຊອບແວ ຊຸດຄຳສັ່ງ. ສະນັ້ນແລ້ວຢູ່ໃນນີ້ເນາະ ກໍມີຫຼາຍຫັ້ນແຫຼະ, ຫຼາຍໂປຣແກຣມ ຫຼາຍແອັບ ເພາະວ່າໄດ້ເຄື່ອນໄຫວມາຫຼາຍປີວ່າຊັ້ນຊະ, ຫຼາຍປີແລ້ວ. ສະນັ້ນແຫຼະ ທ່ານກໍຈະເຫັນເນາະ ຢູ່ໃນນີ້ຍົກຕົວຢ່າງບາງແອັບ ບາງໂປຣແກຣມເນາະ ມາສະແດງ ມາໂຊໃຫ້ທ່ານເຫັນ. ເຊັ່ນວ່າໂປຣແກຣມວິສາຫະກິດ ບັນຊີວິສາຫະກິດບໍ ບັນຊີລັດຖະບານ ບັນຊີການເງິນລັດຖະບານ ບັນຊີການເງິນໂຄງການ ລ້ວນແລ້ວແຕ່ແມ່ນແອັບເນາະ ແມ່ນໂປຣແກຣມວ່າຊັ້ນຊະ. ແລ້ວບັດນີ້ຕໍ່ມາແມ່ນຫຍັງ? ທະນາຄານນີ້ ທ່ານຈະເຄີຍເຫັນໄປທະນາຄານເນາະ, ເຂົາກໍຈະຄົ້ນຫາຊື່ຂອງລູກຄ້າ ຊື່ຫຍັງ ເລກບັນຊີເທົ່າໃດ, ຈາກນັ້ນລູກຄ້າຢາກເຮັດຫຍັງ ຢາກໂອນ ເຂົາກໍໂອນໃຫ້ເນາະ. ເວົ້າລວມລະແມ່ນຜະລິດ ແລະ ຈຳໜ່າຍແອັບ ແລະ ໂປຣແກຣມ. ສະນັ້ນແອັບ ແລະ ໂປຣແກຣມນີ້ເປັນຫຍັງຄືບໍ່ເຫັນວ່າຊັ້ນຊະ? ມັນເປັນຮູບຮ່າງແນວໃດ? ອັນນີ້ກະເວົ້າຕື່ມ ຫຼາຍຄົນກະສົນໃຈ ຢາກເຫັນແອັບ ຢາກເຫັນໂປຣແກຣມ. ມັນບໍ່ແມ່ນຮູບປະທຳເນາະ ບັນດາທ່ານ. ຊຸດຄຳສັ່ງ ສົມມຸດຈັ່ງຊີ້ ຂໍ້ຕົກລົງຕ່າງໆ ຕົວໜັງສືເນາະ ມັນຈະເປັນຄຳເວົ້າ ເປັນນາມເນາະ ຄຳນາມ ນາມະທຳ ມັນບໍ່ແມ່ນຮູບປະທຳເນາະ ເຮົາຈະຈັບບາຍບໍ່ໄດ້ວ່າຊັ້ນຊະ ມັນເປັນຊຸດຄຳສັ່ງ ແບບດຽວກັບເຮົາປາກເຮົາເວົ້ານີ້ແຫຼະ ແບບນີ້ນີ້ແຫຼະ ມາພີ້ ມາພີ້ ມາໄຂປະຕູໃຫ້ແດ່ ສົມມຸດວ່າ ເດ້ ມັນເປັນຄຳສັ່ງ. ແລະບາງຄົນກໍຈະຖາມວ່າ ມັນເປັນແນວໃດແອັບນີ້ນະ ຢາກເຫັນຮູບຮ່າງ. ແຕ່ລະກໍຂໍອະທິບາຍແນວນັ້ນເນາະ ມັນເປັນນາມມະທຳເນາະ ມັນບໍ່ເປັນຮູບ ບໍ່ເປັນຮ່າງ ໄປຈັບບໍ່ບາຍໄດ້. ແລ້ວຈະໄປຕິດຕັ້ງຢູ່ໃສເນາະ? ນັ້ນລະມັນຈຶ່ງກ່ຽວກັບຂຶ້ນມາບ່ອນວ່າ ເປັນຫຍັງຈຶ່ງເຮັດຮູບຮາດແວຕ່າງໆນີ້ມາໂຊຢູ່ນີ້? ຢາກໃຫ້ຮູ້ວ່າແອັບ ໂປຣແກຣມ ຫຼື ຊອບແວຕ່າງໆ ທີ່ວ່າເຮົາຜະລິດນັ້ນ ຈະໄປຕິດຕັ້ງໃສ່ເຄື່ອງດັ່ງກ່າວທີ່ເຫັນຢູ່ນີ້. ມີບາງບໍລິສັດກໍຕິດຕັ້ງໜ່ວຍດຽວເນາະ ເຮົາກໍເອົາວິຊາການເຮົາໄປຕິດຕັ້ງໃສ່ໜ່ວຍດຽວ. ມີບາງບໍລິສັດກໍຈະມີຫຼາຍໜ່ວຍ ໂດຍການຕໍ່ສາຍໃສ່ກັນເນາະ. ໂປຣແກຣມດຽວ ຍົກຕົວຢ່າງວ່າໂປຣແກຣມຮ້ານອາຫານ ສົມມຸດຈັ່ງຊີ້ເນາະ ຫຼືວ່າໂປຣແກຣມຊື້ຂາຍເຄື່ອງເນາະ. ຜູ້ທີ່ຈະຊື້ໂປຣແກຣມນັ້ນ ເຂົາເຈົ້າຈະມີປ່ອງບໍລິການຫຼາຍປ່ອງ ວ່າຊັ້ນຊະ ມີຄອມພິວເຕີຫຼາຍໜ່ວຍ ແລະ ຈະຕິດຕັ້ງຢູ່ໃນບໍລິສັດເຂົາ ຫ້ອງລາຫ້ອງການເຂົາ ແລະ ຈະຕໍ່ສາຍເຊື່ອມ ຫຼືວ່າລິງໃສ່ກັນ ອັນນັ້ນເນາະ. ມີບາງບໍລິສັດ ບາງຫ້າງຮ້ານເນາະ ກໍມີຫຼາຍສາຂາ ຫຼາຍສາຂາ ຢູ່ນະຄອນຫຼວງໄດ້ ຢູ່ວຽງຈັນໄດ້ ຢູ່ຕ່າງແຂວງ ສົມມຸດວ່າ ຫຼືຢູ່ຕ່າງປະເທດ ວ່າບ່ອນມັນສຸດ ຈະມີເຊີເວີ ເຫັນບໍ່? ຢູ່ໃນນີ້ທ່ານກໍຈະເຫັນເນາະ ເຊີເວີ. ຈາກເຊີເວີນັ້ນກໍຈະແມ່ນຕໍ່ໄປໃສ່ກັບເຣົາເຕີ ສາຍຮັບ ແລ້ວກໍອິນເຕີເນັດເຂົ້າມາ. ຈາກນັ້ນຜູ້ທີ່ຈະເຂົ້າເຖິງຂໍ້ມູນເນາະ ຢາກໄດ້ຂໍ້ມູນເລື່ອງຫຍັງ ຢາກເບິ່ງຂໍ້ມູນເລື່ອງຫຍັງ ແຕ່ລະຄົນແຕ່ລະບໍລິສັດກໍຕາມໃຈເພິ່ນ ແລະ ເພິ່ນຈະເຂົ້າທາງອິນເຕີເນັດນີ້ແຫຼ້ວເນາະ ເດ້ ອິນເຕີເນັດ ໄວຟາຍເນາະ ເຂົ້າທາງນີ້ ສາມາດເຂົ້າເຖິງໄດ້ ສາມາດເບິ່ງໄດ້. ສະນັ້ນ ສະຫຼຸບແລ້ວ ແອັບ ແລະ ໂປຣແກຣມ ບໍ່ແມ່ນຮູບປະທຳ ບໍ່ສາມາດຈັບບາຍໄດ້ເນາະ. ບາດນີ້ແອັບ ແລະ ໂປຣແກຣມນີ້ຈະໄປຕັ້ງຢູ່ໃສ? ໄປຕິດຕັ້ງຢູ່ຮາດແວ. ຮາດແວຄືຄອມພິວເຕີບໍ ເຊີເວີບໍ ໂທລະສັບ ແລະ ອື່ນໆ. ຮາດແວຫັ້ນແມ່ນຫຍັງ? ຮາດແວມັນຮູບປະທຳຈັບບາຍໄດ້ເນາະ ເປັນໜ່ວຍໂຄໂລ ອັນໜຶ່ງບໍ ສອງອັນບໍ ຈັບບາຍໄດ້ ອັນເຂົາເອີ້ນວ່າຮາດແວ. ສະນັ້ນມາຮອດນີ້ ບໍລິສັດເທັກໂນລາວຂອງພວກເຮົາກໍຂໍຂອບມຸກຂອບໃຈທີ່ທ່ານຜູ້ຊົມວ່າຊັ້ນຊະ ໄດ້ຊົມໄດ້ຟັງ ແລະ ມີຫຍັງກໍສົນໃຈເນາະ ກໍພົວພັນຕິດຕໍ່ມາຫາທາງພວກເຮົາໄດ້ເດີ. ແລະ ພວກເຮົາຍັງໄດ້ເອົາໂພສລົງນີ້ຫຼາຍເນາະ ໂປຣແກຣມແອັບຕ່າງໆ ຢູ່ໃນເຟສບຸກເຮົານີ້ ແລະ ຍັງຕິດຕັ້ງລົງຢູ່ໃນຢູທູບກໍມີເນາະ ແລະ ຢູ່ຕິກຕັອກກໍມີ. ສະນັ້ນ ທ່ານຜູ້ທີ່ສົນໃຈກໍສາມາດເບິ່ງໄດ້ເນາະ ເບິ່ງແລ້ວ ຮູ້ຈັກແລ້ວມັນເຮັດວຽກແນວໃດ ແລະ ມີຄວາມສົນໃຈແນວໃດ ກໍປະສານຫາບໍລິສັດເທັກໂນລາວຈຳກັດພວກເຮົາ. ພວກເຮົາບໍລິການດ້ວຍຄວາມຈິງໃຈ ບໍລິການດ້ວຍຄວາມຮັກ ຄວາມມັກ ຄວາມນັບຖື ບໍ່ໄດ້ສໍ້ ບໍ່ໄດ້ໂກງ ບໍ່ໄດ້ຄືບາງບຸກຄົນເນາະ ບາງບຸກຄົນ ບາງບໍລິສັດ ໄປຕັ້ງແລ້ວ 6 ເດືອນໝົດກຳນົດ ຕ້ອງໄດ້ສືບຕໍ່ໄປເຊັກ ໄປອັບເດດ ເພິ່ນວ່າເອົາເງິນອີກ. ເຮົາລະບໍ່ແມ່ນແນວນັ້ນເນາະ ບັນດາທ່ານ ບໍ່ມີແນວນັ້ນນະ ຕັ້ງແຕ່ລາຄາແລ້ວເລີຍ. ແລ້ວກະວ່າເລື່ອງມູນຄ່າລາຄານີ້ຄືກັນ ບາງບ່ອນນີ້ກະຈ່າຍຕິດໜີ້ຢູ່ຫັ້ນແຫຼະ ຂຶ້ນດອກເບ້ຍ. ຄັນວ່າລູກຄ້າບໍ່ຈ່າຍໃນເດືອນໃດ ກໍໝາຍຄວາມວ່າເພິ່ນມີວິທີການ ວິທີການກໍຄືວ່າຈະລັອກຫັ້ນແຫຼະເນາະ ເຂົາລັອກແລ້ວກໍເຂົາໃຊ້ໂປຣແກຣມບໍ່ໄດ້ເດ້ ບາງບໍລິສັດເຮັດແນວນັ້ນ. ແຕ່ວ່າເທັກໂນລາວຈຳກັດນີ້ ຂໍສາບານໂລດຕໍ່ຟ້າ ບໍ່ເຮັດແນວນັ້ນເນາະ. ທ່ານມີສ່ຳໃດ ຢາກຈ່າຍເບິດບາດດຽວກໍໄດ້ເນາະ ເລັກໆນ້ອຍໆນະ ມັນບໍ່ໄດ້ຫຼວງບໍ່ໄດ້ຫຼາຍນະ. ໂປຣແກຣມໜຶ່ງມີແຕ່ລ້ານ 2 ລ້ານກີບໜຶ່ງ ເວົ້າຈັ່ງຊັ້ນຊະເນາະ. ຂໍຂອບໃຈ.